ສະບາຍດີ FC ມື້ນີ້ກະໄດ້ບັກຫຸ່ງພີ່ນ້ອງເນາະ ພໍດີໄດ້ໃນບັກຫຸ່ງຮອລແລນເນາະ ຮອລແລນ ໝາກຍາວພີ່ນ້ອງ ສັ່ງຊື້ມາ ຊິເອົາລົງປູກຢູ່ສວນເນາະ ຖ້າມີຫຼາຍ ຜູ້ໃດສົນໃຈສາມາດຊື້ໄດ້ ບັກຫຸ່ງເຕ້ຍ ຫຸ່ງຮອລແລນພີ່ນ້ອງ ຫຸ່ງຍາວເນາະ ກະແຊ່ໄວ້ໄດ້ໜຶ່ງຄືນເນາະ 24 ຊົ່ວໂມງ ກຽມອຸປະກອນເພາະກ້າ ນີ້ເນາະ ກ່ອນເພາະກ້າເຮົາກະຊິຊື້ຝຸ່ນມາພີ່ນ້ອງ ມື້ນີ້ຊິມາຢອດເມັດພີ່ນ້ອງເນາະ ຢອດລຽງເມັດກ່ອນ ໃຫ້ມັນອອກຕາມລຳດັບ ແລ້ວຈຶ່ງໃຫຍ່ ແລ້ວຈຶ່ງເອົາເຂົ້າເບົາເນາະ ລຽງເມັດພີ່ນ້ອງເອີຍ. ກະຊິປະມານນີ້ເນາະພີ່ນ້ອງເນາະ ຢອດເມັດເນາະ ຢອດເມັດສຳເລັດພີ່ນ້ອງເນາະ ຫຼັງຈາກນັ້ນກະໃສ່ຂຸຍເອົາມາໂຮຍບັດນີ້ເນາະ ໂຮຍບາງໆ ຂຸຍຂາວແຊ່ນ້ຳເນາະ ຕີໃສ່ມັນ. ບໍ່ໃຫ້ປຽກເກີນໄປເດີພີ່ນ້ອງ ເອົາພໍດີຊື້ນເນາະ ພໍດີຂຸຍຂາວ ພໍດີຊຸ່ມ. ເພື່ອສຳເລັດ ອອກແລ້ວຈຶ່ງຊິໃຫ້ເບິ່ງເດີພີ່ນ້ອງເດີ ສ່ຳນີ້ກ່ອນ ການນາຍບັກຫຸ່ງຖືວ່າສຳເລັດເນາະພີ່ນ້ອງເນາະ ນີ້ ເຂົ້າຖາດລຽບຮ້ອຍ.